ສະບາຍດີ ມາຕໍ່ກັນຈາກວິດີໂອທີ່ແລ້ວ Bootstrap ຄອດ Bootstrap ເນາະ. ກ່ອນຈະມາຕໍ່ກັນ ມາເວົ້າເຖິງເລື່ອງເພຈກັນໜ້ອຍໜຶ່ງເນາະ ພໍດີສ້າງເພຈຂຶ້ນມາໃໝ່ YouTube Facebook ເນາະ ເວັບລາວນະ ເສີດຄຳວ່າເວັບລາວເຂົ້າໄປ ຈະມີຕົວອື່ນໆທີ່ຂ້ອຍເຮັດໄວ້ຢູ່ນີ້ນະ ມັນດົນມາແລ້ວນີ້ນະ ວ່າຈະມາອັບເດດໃໝ່ ເພາະວ່າຂ້ອຍກໍບໍ່ຮູ້ວ່າຂ້ອຍຈະໄດ້ອັບເດດອີກເມື່ອໃດເນາະ. ຈະພະຍາຍາມເຮັດວິດີໂອຈົນຈົບນີ້ເນາະ ຈະມີການຕິດຕັ້ງ Joomla ບາງເທື່ອກໍຈະເຮັດ CMS ອອກມາແດ່ Bootstrap ແດ່ ແລ້ວກໍ PHP ແດ່ເນາະ. ແລະ ໂຕນີ້ບລັອກຂອງຂ້ອຍ ຕາມທີ່ສັນຍາໄວ້ ຈະເອົາບລັອກມາໃຫ້ເບິ່ງຊີ້ເນາະ ແຕ່ກໍບໍ່ໄດ້ອັບເດດຂໍ້ມູນແມ່ນຫຍັງດອກນະ ບລັອກຂອງຂ້ອຍໂຕນີ້ນະ ບໍ່ມີເວັບໄຊເປັນຂອງຕົວເອງຈັກເທື່ອນະ. ແຕ່ກ່ອນເຄີຍໃຊ້ເປັນເວັບລາວນີ້ແຫຼະ ແຕ່ໂດເມນເຂົາລຶບໄປແລ້ວ ເຂົາລຶບໂຮສລຶບຫຍັງໄປໝົດແລ້ວເນາະ. ເພາະສະນັ້ນນີ້ ອາດຈະຕິດຕາມກັນຜ່ານບລັອກນີ້ກໍໄດ້ນະ ຜ່ານບລັອກ ຫຼືວ່າຜ່ານເວັບລາວນີ້ກໍໄດ້ນະ. ຂ້ອຍກໍບໍ່ຈື່ຄືກັນເນາະ ແຕ່ກ່ອນເຄີຍຂຽນຊອດຂອງ PHP ໄວ້ນະ ຂຽນຊອດຂອງ PHP ໄວ້ຢູ່ທີ່ບລັອກນີ້ແຫຼະ ອັບຂຶ້ນໄປໄດ້ ແລ້ວກໍບລັອກ ບໍ່ຈື່ວ່າເປັນຕົວໃດນະ ປະມານສອງສາມໂປຣເຈັກນີ້ແຫຼະ ລະບົບເອກະສານບໍ ແມ່ນຫຍັງນີ້ບໍນີ້ ລະບົບປຶ້ມຕຳລານີ້ບໍ ຈັດເກັບປຶ້ມຕຳລາຢືມຄືນນີ້ ແລະ ລະບົບຫໍພັກ ລະບົບຫຍັງນີ້ ກໍຄືວ່າເຮັດໄວ້ຢູ່ເນາະ ແຕ່ບໍ່ຈື່ມັນວ່າມັນໄວ້ໃສນີ້ ເຄີຍປ່ອຍໃຫ້ດາວໂຫຼດຢູ່. ຖ້າມັນກໍເຂົ້າໄປທີ່ Facebook ຂອງຂ້ອຍນີ້ເນາະ Facebook ຂອງຂ້ອຍນີ້ ແລ້ວໄປຊອກເບິ່ງ ໜ້າຈະໂພສໄວ້ຢູ່. ໂອເຄນະ ມາຕໍ່ກັນຈາກສ່ວນທີ່ແລ້ວນະ ຊອດໂຄດເປັນປະມານນີ້. ກ່ອນຈະມາຕໍ່ກັນນີ້ນະ ວິດີໂອນີ້ຄືວິດີໂອສຸດທ້າຍທີ່ຂ້ອຍຈະໃຊ້ Atom Text ນີ້ເນາະ ເພາະວ່າເຫັນເຂົາໃຊ້ Dreamweaver ຫຼາຍ ລອງມາໃຊ້ Dreamweaver ນຳກັນເບິ່ງເນາະ ວິດີໂອຖັດໄປເນາະ. ແຕ່ວິດີໂອນີ້ເຮົາຈະຢູ່ທີ່ Atom ເບິ່ງນະ ເຫັນເຂົາໃຊ້ Dreamweaver ເຫັນວ່າບໍ່ຕ້ອງຂຽນໂຄດນະ ເພາະວ່າຂ້ອຍສອນກໍບໍ່ຕ້ອງຂຽນໂຄດຢູ່ແລ້ວນະ. ເພາະສະນັ້ນນີ້ລອງໄປໃຊ້ Dreamweaver ເບິ່ງເນາະ ບາງເທື່ອເຮົາກໍອາດຈະບໍ່ໄດ້ຂຽນໂຄດ ປະຢັດເວລາເຮົາ. ມາຕໍ່ກັນເນາະ ມາໃນສ່ວນຂອງ Navbar ນະ Navbar ມາ ເລື່ອນລົງມາ ເລື່ອນລົງມາ ມັນໜ້າຈະມີຕົວເລືອກເນາະ Inverse ນະ Inverse ກໍຄືມັນຈະມີສີດຳກັບສີເທົານີ້ນະ ຂ້ອຍຈະປ່ຽນເປັນສີດຳ. ທີ່ຈິງຜູ້ໃດຢາກປ່ຽນເປັນສີ ຢາກໃຫ້ມັນຢູ່ສີເທົາແບບນີ້ກໍບໍ່ຕ້ອງປ່ຽນນະ ບໍ່ຕ້ອງປ່ຽນ ແຕ່ຂ້ອຍຈະປ່ຽນເປັນສີດຳເນາະ ຫຼືວ່າຈະຕາມຂ້ອຍເລີຍກໍໄດ້ເນາະ ບໍ່ຕ້ອງອອກນອກลู่ນອກທາງເທື່ອນະ Inverse. ແລ້ວມີຕົວໃດອີກ ມາເບິ່ງມີຕົວໃດອີກທີ່ເຮົາຈະຕ້ອງເອົາມາໃສ່ Default Start Top ອ່ານວ່າແມ່ນຫຍັງນີ້ ບໍ່ຮູ້ຈັກ ຮູ້ແຕ່ວ່າມັນຊິດຂອບດ້ານເທິງເນາະ ຊິດຂອບດ້ານເທິງ ປຶບ ໂອເຄ ຊິດຂອບດ້ານເທິງ ນີ້ ໄດ້ມາແລ້ວ ສີດຳນະ. ມາປັບແຕ່ງ ບໍ່ເອົາຫຼາຍເນາະ ປັບແຕ່ງສ່ວນຂອງ Navbar ກໍພໍ Navbar ກໍພໍ. ຂ້ອຍໃສ່ຊື່ເປັນຕົວນີ້ແລ້ວກັນ Bootstrap Tutorial Bootstrap Tutorial ເພາະວິດີໂອມັນເປັນສອນ Bootstrap ເນາະ ແລະນີ້ຂ້ອຍໃສ່ເປັນ Bootstrap Tutorial Bootstrap Tutorial. ເປັນຫຍັງຂ້ອຍຈຶ່ງກັອບ? ຂ້ອຍກໍບໍ່ໄດ້ແໜ້ນພາສາອັງກິດດອກເນາະ ເວລາພິມຜິດມັນຊິອາຍຄົນອື່ນເຂົານະ. ບໍ່ໄດ້ພາສາອັງກິດກໍສອນໆກັນໄປຕາມບໍ່ໄດ້ນີ້ແຫຼະ. ເຮົາຈະໃສ່ຕົວນີ້ເປັນ Home ນະ ມາປັບປ່ຽນ. ມື້ນີ້ຈະເອົາແຕ່ປັບແຕ່ງ Navbar ນີ້ແຫຼະ. Home ນະ Home Refresh ບໍ່ແນ່ໃຈວ່າຖືກບໍ່ ຖືກເນາະ. ຄືລິ້ງສອງໃຫ້ເປັນ ລິ້ງສອງໃຫ້ເປັນແມ່ນຫຍັງ tutorial ບໍ່ແມ່ນຕິ ເບົາ ເອົາ ເບົາ ບໍ່ໄວເດ້ ຂ້ອຍເຮັດຫຍັງບໍ່ໄດ້ໄວເດີ ເບົາ ເບົາ LI ກັອບຕົວນີ້ມາ ກັອບ about ມາເນາະ ກັອບ about ມາ LI ປຶບ ວາງ about ນີ້ປ່ຽນໃຫ້ເປັນ contact contact ບໍ່ແນ່ໃຈວ່າພິມຖືກຫຼືພິມຜິດເນາະ ໄປເບິ່ງກັນເອົາເອງ. Contact ມາໄດ້ແລ້ວ ສ່ວນຕົວດ້ານນີ້ຂ້ອຍຈະລຶບຖິ້ມໝົດ ຂ້ອຍຈະລຶບຖິ້ມໝົດ ຈະລຶບຖິ້ມໝົດເລີຍ. ເລີ່ມມາຈາກ from search ກ່ອນ ລຶບເນາະ ຖ້າໄວກໍຄ່ອຍກົດຄ້າງກົດຫຍັງກັນໄປ. ໂອເຄ drop down ແນວໃດຊິງາມປັບແປງໄປເລີຍເດີ. ກັອບ tutorial ມາ HTML CSS JS Joomla PHP ທີ່ຈິງປັດຈຸບັນນີ້ເຂົາໃຊ້ WordPress ຫຼາຍກວ່າເນາະ ຫຼາຍກວ່າ Joomla ຕາມທີ່ຂ້ອຍເບິ່ງ. ໂອເຄ S ຂ້ອຍຢາກໄດ້ under ນີ້ໄປນະ ເສັ້ນ underline ນີ້ໄປ ຕ້ອງຂີດຂັ້ນກັນໄວ້. ຕົວນີ້ມີແລ້ວ ຕ້ອງເປັນຕົວນີ້. ໂອເຄນະ ໜ້າຈະໄດ້ດັ່ງໃຈແລ້ວເນາະ. Tutorial ໂອເຄ inverse ເຮັດແນວໃດ? ຕົວນີ້ມາລອງເບິ່ງນຳກັນເລີຍ ມາລອງເບິ່ງນຳກັນ. ມັນແມ່ນຫຍັງລະ? ເບິ່ງຈາກເວັບເຂົາດູ. ດຽວບໍ່ເບິ່ງຈາກເວັບເຂົາກໍໄດ້ ມາເບິ່ງທາງນີ້ກໍໄດ້. div class container class container ຄິດວ່າເປັນສັບລ້ານ ຖ້າມັນອອໂຕ້ມາໃຫ້ບໍ່ອອໂຕ້ຈັກເທື່ອນີ້. ເນາະ ວິດີໂອນີ້ເຮົາມາປັບແຕ່ງເທົ່ານີ້ກ່ອນນະ ປັບແຕ່ງເທົ່ານີ້ກ່ອນ ເພາະວ່າບໍ່ຢາກໃຫ້ເວລາມັນໄປດົນເນາະ ໄປດົນແລ້ວມັນຈະອັບຂຶ້ນຊ້າ. ຊິພະຍາຍາມເຮັດເປັນປະຈຳ. ເອົາສະຫອບຕະມາດ ຕໍ່ໄປນະ ຢາກສຶກສາກ່ອນກໍສຶກສາຕາມເວັບ Bootstrap ນີ້ເລີຍນະ. ເລເວວ ມີຫຍັງນະ ມາເວົ້າຕໍ່ໄປກັນໜ້ອຍໜຶ່ງ. ອໍ ເກືອບລືມນະ. ກືອບລືມ. ຈະໃຫ້ລອງໆໄປເນາະ ລອງໆໄປ ຜູ້ໃດຈະເຮັດກໍເຮັດ ບໍ່ເຮັດກໍຊ່າງ ມັນເປັນສິດທິສ່ວນບຸກຄົນ ສິດທິສ່ວນບຸກຄົນນະ. ໂດຍທີ່ເຮົາເບິ່ງຕາມ example ຂອງເຂົາເລີຍນະ ບໍ່ແນ່ໃຈວ່າອ່ານຖືກ ຫຼື ອ່ານຜິດ example ຂອງເຂົາເລີຍ. ນີ້ເນາະ ມັນວ່າໃຫ້ໃສ່ ຢາກໃສ່ໄອຄອນໃສ່ຫຍັງນີ້ ຢູ່ດ້ານໜ້ານີ້ ເຮັດແນວໃດເນາະ ເຮັດແນວໃດ ເຮັດແນວໃດ ໂດຍທີ່ມັນໃຫ້ example ມາຢູ່ທີ່ນີ້ນະ example ຫຼືວ່າ example ນີ້ ບໍ່ແນ່ໃຈເນາະ ອ່ານເປັນປະມານນີ້ນະ ກັອບໄປເລີຍນະ ກັອບໄປ. ໜ້າທຳອິດນີ້ ຕົວນີ້ເນາະ ຕົວນີ້ ປຶບ ເນາະ ປຶບ ຕົວນີ້ ມາຮອດນີ້ ເຮັດລຶບອອກນະ ລຶບອອກນະ ໂຮມນະ ເຮົາໃສ່ກາຮູບເຮືອນ ກັອບ ຕາມນີ້ເນາະ ຕາມນີ້ນະ. ຢູ່ໃສ ຫາຍໄປໃສລະ ເມື່ອກີ້ຂ້ອຍ ນີ້ເນາະ ນີ້ເນາະ ໂຮມນະ ໂຮມ ຈະເປັນກາຮູບເຮືອນຢູ່ດ້ານໜ້າຂອງທີ່ເປັນເມນູໂຮມນີ້ ປຶບ ນີ້ເນາະ. ໂຕ about ໂຕ tutorial ນີ້ກໍຄືກັນເນາະ tutorial ນີ້ contact ນີ້ກໍຄືກັນ ຫຼືວ່າຊິອອກມາສຳພວກ source code ພວກແນວນີ້ ເຮັດໄດ້ຄືກັນໝົດນະ ເຮັດໄດ້ຄືກັນໝົດນະ ເຮັດໄດ້ຄືກັນໝົດ. About ນະ ຕາມຄວາມສວຍຄວາມງາມຂອງແຕ່ລະຄົນ. About ນີ້ເຮັດຈັ່ງໃດນະ ກ່ຽວກັບເຮົາອາດຈະເປັນ user ໃສ່ user ນີ້ກໍໄດ້ນະ. Contact ໃສ່ຕົວໃດ about ໃສ່ເຊັກນີ້ກໍໄດ້ ທີ່ຈິງກໍບໍ່ແນ່ໃຈ. ຢາກໄດ້ແມ່ນຫຍັງກໍເລືອກເອົາຕາມນີ້ເນາະ. ເຊັ່ນຕົວຢ່າງ ຂ້ອຍຈະໃສ່ອີກຕົວໜຶ່ງນະ ໃສ່ອີກຕົວໜຶ່ງເປັນຕົວຢ່າງໃຫ້ເບິ່ງ ໃສ່ອີກຕົວໜຶ່ງຕົວຢ່າງໃຫ້ເບິ່ງ. Copy ບັນທັດນີ້ເລີຍນະ Copy ຕາມນີ້ໄປເລີຍ Copy ຕາມນີ້ໄປເລີຍ. ໃສ່ແມ່ນຫຍັງ about ແມ່ນບໍ່ ປຶບ ແລ້ວມາຊອກກາໄອຄອນຂອງມັນ. About ຂ້ອຍຈະໃສ່ກ່ຽວກັບຕົວໃດ ບໍ່ແນ່ໃຈເນາະ ມີແຕ່ພວກເຈົ້າໄປຊອກເອົາເອງລະກັນນະ. ຂ້ອຍຈະໃສ່ເປັນຕົວນີ້ ແລ້ວຕົວທີ່ເຫຼືອກໍ ຖ້າເປັນໄປໄດ້ກໍຢາກໃຫ້ໄປໃສ່ກັນຫັ້ນແຫຼະເນາະ. ປຶບ ອອກມາແລ້ວນີ້ ວິດີໂອນີ້ນະ ກ່ອນປິດທ້າຍວິດີໂອ ຈັກນາທີລະ 13 ຢາກເວົ້າວ່າເຮົາຈະໃຊ້ຕົວໃດ ເຮັດແມ່ນຫຍັງກໍແລ້ວແຕ່ ດ້ວຍວິທີການແນວໃດກໍແລ້ວແຕ່ ຜົນລັບອອກມາຄືອອກມາດີແລ້ວພໍ ບໍ່ຈຳເປັນວ່າເຮົາຈະຕ້ອງໄປເຮັດຕາມທີ່ຄົນອື່ນເຂົາສັ່ງ. ແນ່ນອນ ການຂຽນເວັບ ການຂຽນໂປຣແກຣມເທິງເວັບແມ່ນຫຍັງຕ່າງໆນີ້ ມັນມີວິທີຂອງໃຜຂອງມັນເນາະ ລວມທັງຕົວຂ້ອຍນຳ ຂ້ອຍມີວິທີຂອງຂ້ອຍຂຽນ. ເຊັ່ນຕົວຢ່າງ ເຂົາຈະຂຽນ HTML ຫຼືວ່າ CSS ດ້ວຍຕົວເອງ ຫຼືວ່າ JavaScript ດ້ວຍຕົວເອງ ກໍເປັນເລື່ອງຂອງເຂົານະ. ເຂົາຈະໃຊ້ເຟຣມເວີກກໍເປັນເລື່ອງຂອງເຂົາ ແຕ່ຜົນລັບອອກມາ ຜົນງານຂອງເຮົາ ໄປຕາມເປົ້າໝາຍ ໄປຕາມທີ່ກຳນົດ ໄປຕາມຄວາມຕ້ອງການແລ້ວພໍ. ຄືຂ້ອຍໃຊ້ Atom ບາງຄົນໃຊ້ Dreamweaver ນະ ແຕ່ຜົນລັບອອກມາຄືກັນແລ້ວພໍນະ. ຕັດສິນໃຈວິດີໂອຕໍ່ໄປ ຂ້ອຍຈະໃຊ້ Atom ເປັນຕົວສອນເນາະ ບໍ່ໃຊ້ແລ້ວ ໄປໃຊ້ Dreamweaver ເປັນຕົວສອນນະ. ຝາກ ສ່ວນການຕິດຕາມຂໍ້ມູນນີ້ ຢາກໃຫ້ແນະນຳວ່າເພຈລາວກໍໄດ້ເນາະ ເພຈເວັບລາວນີ້ກໍໄດ້ ບໍ່ເປັນຫຍັງນະ. ມັນຈະມີຫຼາຍໆສິ່ງຫຼາຍຢ່າງຢູ່. ວິດີໂອນີ້ຂໍຈົບພຽງເທົ່ານີ້ ຂໍຂອບໃຈ.